ໄປຢູ່ໄທບໍ່ລະ? ຫຼາຍເດ້ ໄປຢູ່ໄທນະ ເຄິ່ງບ້ານເດ້. ຂຶ້ນມາໄວແທ້. ສະບາຍດີ ສະບາຍດີ ສະຫວັດດີເດີ FC ໝົດທຸກໆທ່ານ ສະບາຍດີຍາມມື້ເຊົ້າພີ່ນ້ອງ. ຄລິບນີ້ກະເປີດຄລິບຢູ່ເຮືອນຢູ່ຊານຂອງແມ່ນ້ອງມິນຕາເດີເນາະ. ພໍດີວ່າຢູ່ທາງໝູ່ບ້ານຂອງແມ່ນ້ອງມິນຕານະ ເພິ່ນຊິມີງານບຸນພີ່ນ້ອງເອີຍ ງານບຸນຜ້າປ່າວ່າຊັ້ນເນາະ. ກໍເລີຍວ່າມື້ນີ້ຊິພາອ້າຍທອງໃສລົງໄປທຳບຸນນຳເພິ່ນພີ່ນ້ອງເອີຍເນາະ. ມາ ພໍດີວ່າທາງອ້າຍເພິ່ນກະມາທ່ຽວຝັ່ງລາວ ເພິ່ນມາມື້ຊືນນັ້ນພີ່ນ້ອງເອີຍເນາະ ມື້ວັນພະຫັດ ເພິ່ນມາມື້ວັນພະຫັດເນາະ ຍັງບໍ່ທັນໄດ້ກັບເທື່ອ ຖ້າລໍທຳບຸນຢູ່ທາງໝູ່ບ້ານລຽບຮ້ອຍພຸ້ນລະ ຍັງບໍ່ທັນໄດ້ຮູ້ວ່າຊິກັບມື້ໃດ. ສຳລັບ EP ນີ້ກະຊິພາພໍ່ແມ່ພີ່ນ້ອງ FC ໝົດທຸກໆທ່ານເນາະ ໄປທຳບຸນຮ່ວມກັນ ກະຄືວ່າມື້ນີ້ນະ ຊິເປັນສະພານບຸນໃຫ້ທາງລຸງສັກພ້ອມເດີພີ່ນ້ອງເອີຍເນາະ. ເປັນເງິນຢູ່ 1000 ບາດ ເປັນເງິນຢູ່ 1000 ບາດໄທພີ່ນ້ອງເອີຍ. ພໍດີວ່າທາງລຸງເພິ່ນເອົາເງິນໄວ້ໃຫ້ແມ່ນ້ອງມິນຕາ ແຕ່ເພິ່ນມາເຮັດໂຮງທານຢູ່ທາງໂຮງຮຽນ ຕັ້ງແຕ່ເປີດໂຮງຮຽນໃໝ່ພຸ້ນລະພີ່ນ້ອງເອີຍ. ເພິ່ນຝາກເງິນໄວ້ໃຫ້ແມ່ນ້ອງມິນຕາທຳບຸນທີລະເລັກທີລະໜ້ອຍເນາະ ເປັນເງິນຢູ່ 2000 ບາດ. ແມ່ນ້ອງມິນຕາທຳສອງຄັ້ງແລ້ວ ຄັ້ງລະ 500 ບາດ ຫາກະເບິດໄປ 1000 ບາດ ຍັງ 1000 ບາດພີ່ນ້ອງເອີຍ. ມື້ນີ້ກະຖືວ່າລອບສຸດທ້າຍແລ້ວເນາະ 1000 ບາດ ຊິໄປອະນຸໂມທະນາບຸນນຳເພິ່ນ ໄປທຳບຸນຮ່ວມກັນກັບເພິ່ນພີ່ນ້ອງເອີຍເນາະ. ແມ່ນ້ອງມິນຕາກະຊິເປັນສະພານບຸນໃຫ້ທາງລຸງສັກ ບັດນີ້ຢູ່ທາງປະເທດແຄນາດາເດີ. ຈັ່ງໃດກໍຂໍໃຫ້ລຸງຈົ່ງຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ຂໍໃຫ້ໄດ້ບຸນກຸສົນຫຼາຍໆເດີເນາະ. ບໍ່ວ່າຊິເຮັດງານເຮັດກິດຈະການອັນໃດກໍຂໍໃຫ້ຈະເລີນຮຸ່ງເຮືອງ. ໄປ ໄປເບິ່ງພາບບັນຍາກາດນຳກັນພີ່ນ້ອງເອີຍ ວ່າເປັນຈັ່ງໃດ. ອ້າຍທອງໃສເພິ່ນກະມາປີໃດກະໜາວປີນັ້ນພີ່ນ້ອງ. ປີກາຍນີ້ເພິ່ນມາກະຖືວ່າໜາວໜາວ ປີນີ້ກະອາກາດຫາກະເລີ່ມໜາວມື້ວານນີ້. ໂອ້ ມື້ນີ້ເຢັນສຸດໆເລີຍມື້ນີ້ນະພີ່ນ້ອງ. ໄປ ໄປນຳກັນເລີຍ. ພາໜຸ່ມໄທໄປທຳບຸນກ່ອນພີ່ນ້ອງເອີຍ ຄືບໍ່ໝານແທ້ ພໍ້ແຕ່ໄປຫ້າງໃໝ່ໆແທ້ ບາດໃດກໍໄດ້. ພາອ້າຍທອງໃສລົງໄປທຳບຸນຢູ່ວັດກ່ອນພີ່ນ້ອງເອີຍ. ເປັນໄດອ້າຍທອງໃສ ໜາວບໍ່ຄືນນີ້? ບໍ່ໄດ້ໜາວບໍ່? ມາຍາມໃດ? ມາຍາມໃດເຢັນທຸກທີ ໜາວທຸກປີ. ໜາວຕ້ອນຮັບປີໃໝ່ເນາະ. ທາງບ້ານກະເພິ່ນຊິມີງານບຸນຜ້າປ່າມາແຕ່ຝັ່ງໄທພີ່ນ້ອງເອີຍ. ຜ້າປ່າມາແຕ່ຍະໂສທອນ ແມ່ນ ມາແຕ່ຍະໂສທອນ. ໄປທາງໃດ? ໄປທາງໃດ? ໄປທາງໃດກໍໄດ້ ໄປທາງນີ້ກໍໄດ້ ໄປທາງນັ້ນກໍໄດ້ ໄປທາງໃດກໍໄດ້. ເອີ ມີແຕ່ບ້ານ ມີແຕ່ເຮືອນເປົ່າຫັ້ນແຫຼະ. ໄປຢູ່ໄທບໍ່ລະ? ຫຼາຍເດ້ ໄປຢູ່ໄທນະ ເຄິ່ງບ້ານເດ້. ຂຶ້ນມາໄວແທ້. ສະບາຍດີ. ຂ້າຄົນຕາຍເປັນຫອດ ພໍ່ພັນເປັນປາລາ ພະຍັງລຸລະໄດ້ ເຖິງແກ້ວແກ່ນພະທຳ ກໍເພື່ອໂກສົນສາດ ບາງຫຼັງມາຍຸສົມ ອົງພຸດໂທ ສັບພັນຍູເຈົ້າ ມາໄດ້ ໝານ້ອຍເດ້ນີ້ ພະປະເທດເທດໃຫ້ ເປີດເທດສະໜາ ໂຜດອົງຄຸລິມານ ໂຈນພານເມືອງປ່າ ໃນກັນທະຍາມນັ້ນ ອົງຄຸລີສຳນຶກບາບ ລະກຳຫາ ອາຍໜ້າສູ່ພະທຳ ພີ່ນ້ອງເອີຍ. ມາຮອດວັດແລ້ວເດີບາດນີ້. ເອົາ ເອີຍ ໂອ້ ຄັນບໍ່ມີພະຍອດລາບ ອົງເອກສັບພັນຍູ ມາຊ່ອຍທັນພວງພາຍ ໂຜດເອົາຄຳໄວ້ ພະສິດທຳກຳຫາ ທຳລາຍມາຕຸຄາ ຂ້າມັນດາໝົດສິ້ນ ລົງໄປໃໝ່ສູ່ອະບາຍ ພີ່ນ້ອງເອີຍ. ແຕ່ພະສຳນຶກໄດ້ໃນເມື່ອຟັງເທດເທດສະໜາຂອງອົງພະສັບພັນຍູ ຈຶ່ງໄດ້ຫວນເຫັນແຈ້ງ. ອັນນີ້ສະແດງໄຂຂໍ້ອຸປະມາ ມາບໍ່ທັນເນາະ ຂໍໃຫ້ຝູງພີ່ນ້ອງຟັງແລ້ວ ຜູ້ສາວໃໝ່ໆເພິ່ນດອກ ພີ່ນ້ອງເອີຍ ຂຶ້ນປະໄດ້ເດ້ເພິ່ນນະ ເພິ່ນວ່າຂຶ້ນປະໄດ້ເດ້. ເຮົານີ້ເກີດຂຶ້ນໄດ້ຫຼາຍປີເປັນປະມານ ຢູ່ໃນໂລກສົງສານ ກໍນີ້ແລ້ວ ຂຶ້ນໄປຈົດແລ້ວແຫຼະ ເປັນຫຍັງ ເອົາບຸນເນາະ. ກໍກຳທຳແຕ່ເລື່ອງຕິດຄຸກຕິດຕະລາງ ເສບກັນຊາຫົວຢາ ລັກຂະໂມຍເຮືອນບ້ານ ຄັນວ່າສຳນຶກໄດ້ ຄືນມາລັກກັບບ້ານ ກະຊິຫຼຸດລະໄດ້ ເໝືອນແທ້ອົງຄຸລີປານນັ້ນ. ໂອ້ຍ ມືດແທ້ ພີ່ນ້ອງເອີຍ ຢ່າແຍ່ງກັນເດີ ສາມະເນນເດີ. ເຄີຍກໍກຳທຳແຕ່ເລື່ອງຕິດຄຸກຕິດຕະລາງ ເສບກັນຊາຫົວຢາ ລັກຂະໂມຍເຮືອນບ້ານ ຄັນວ່າສຳນຶກໄດ້ ໜາວ ໂອ້ຍ ເຢັນຫຼາຍ ເມືອງລາວນີ້ຈັ່ງແມ່ນໜາວດີເວີຍ. ຄົນເຮົານະມີທັງຊົ່ວທັງດີ ບໍ່ມີໃຜຊົ່ວ ໂອ້ ຍ່າລອດບໍ່ ອັນເພິ່ນຈົດ ຍ່າລອດ ມາຝາກຊື່ຝາກສຽງນີ້ ພີ່ນ້ອງມາແຕ່ທາງຝັ່ງໄທນີ້. ໄປ ເຂົ້າໄປ ອັນ ໄປ ເຈົ້າມາ ເຂົ້າໄປບອກເພິ່ນຈົດ. ໄຫວເສັ້ນໜາວ ເປັນຫວັດເປັນໄອອີກແລ້ວໄປຊິ ຍ່າກະໜາວ. ລຸງສັກ ລຸງສັກດີ ສັກດີ ສັກດີບໍ່ ສັກດີ ລຸງສັກກໍໄດ້ ຢູ່ປະເທດແຄນາດາ. ພີ່ນ້ອງໄທ ບ້ານເກີດເມືອງນອນກະໄທຍະໂສນີ້ແຫຼ້ວ ໄທຍະໂສທອນນີ້ແຫຼ້ວ. ມີປັດໄຈ 1000 ບາດ. ສັບພັນຍູສະເດັດປະທັບຢູ່ອາຮາມກວ້າງ ເວດສະວັນອາຮາມກວ້າງ ພະປະເທດເຮັດໃຫ້ພະອົງທຳຜາຍໂຜດ ມະນຸດໃຕ້ລຸ່ມຟ້າ ເທວະດາເຈົ້າກະຊື່ນຊົມ. ອັນນີ້ ລຸງທອງໃສ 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 ທອງໃສ ເພິ່ນນີ້ແຫຼະນີ້ ຜູ້ມານຳນີ້ແຫຼະ. ພີ່ນ້ອງທາງອຸບົນ ເມືອງອຸບົນ. ປະເທດໄທເນາະ ປະເທດໄທ. ປະເທດໄທ. ເທວະດາທັງຫຼາຍ ຍາມນັ້ນໄດ້ເກີດໂຈລະໄພ ມໍລະນະໄພ. ໂຍນິໂສ ບິນທະບາຕິ ເທວາ ມິເນວະ ທະວາຍະ ນະມັນທາຍະ ນະມັນທະນາຍະ ນະວິທຸສະມາຍະ ຍາວະເທວະ ອິມັສສະ ກາຍັສສະ ທິຕິຍາ ຍາປາທາຍາ ວິຫິງສຸປະລະຕິຍາ ພົມມະຈະລິຍານຸກກະຫາຍະ ປີຕິປຸຣານັນຈະ ເວທະນານັງ ອຸປາທິການິ ຍະຖາລາຈະເມ ພະວິສສະເຕ ອະນະມັດຕະຕາ ຈັກຂະສຸວິຫາໂຣຈາຕິ. ແຕ່ອາຈານບໍ່ກ້າຖາມ ຢ້ານຄົນທີ່ມີຄາຕົວເອງ ແລ້ວກະຊິໄດ້ຮັບຄວາມເດືອດຮ້ອນ ຊິໄດ້ຮັບໂທດ. ອາຈານເອງກໍເລີຍອອກອຸບາຍໃຫ້ຄົນອື່ນຂ້າເທບ ໂດຍລວມວ່າ ຄັນເຈົ້າຢາກໄດ້ວິຊາວິເສດ ແລ້ວກະຫຼັງຈາກຮຽນຈົບແລ້ວ ກະຊິໄດ້ກັບບ້ານກັບເມືອງຫາພໍ່ຫາແມ່ນັ້ນ ໃຫ້ເຈົ້າໄປຕັດເອົານິ້ວມືມະນຸດມາພັນນິ້ວມາເປັນເຄື່ອງຍົກຄູຍົກຄາຍ ແລ້ວອາຈານຊິສອນໃຫ້. ທຳອິດລາວກໍບໍ່ຢາກເຮັດ ບໍ່ຢາກເຮັດ ບໍ່ຢາກທຳ ບໍ່ຢາກຂ້າຜູ້ໃດ ແຕ່ຍ້ອນອາຈານເຮັດຂຽວເວົ້າເລື້ອຍ ແລ້ວກໍຄິດຮອດພໍ່ຮອດແມ່ຫຼາຍໆ ຈາກບ້ານຈາກເມືອງໄປຕັ້ງດົນຕັ້ງນານ ກໍເລີຍໄດ້ຍອມທຳຕາມອາຈານບອກ. ອາຈານເຮັດຂຽວອອກຫາຂ້າຄົນ ແລ້ວກໍຕັດເອົານິ້ວມືມາໂປະກັນໄວ້. ແຕ່ຍ້ອນວ່າຂ້າຄົນຫຼາຍ ສະຕິປັ່ນເປື້ອນ ຫຼົງລືມຂອງທັງກາງ ກະແຫງລັກຂ້າເອົາໄປກິນນຳ ເລີຍບໍ່ພໍຈັກເທື່ອ ກໍເລີຍເອົານິ້ວມືນັ້ນມາຫ້ອງເປັນພວງເປັນຂໍ້ວ່າ ຈຶ່ງໄດ້ຊື່ວ່າໂຕນວົງປືນມາ ແປວ່າຜູ້ມີພວງນິ້ວມືເປັນສັງວານ ເປັນສາຍສ້ອຍ. ພວກເຂົາຈະເກີດຢ້ານໂຈລະໄພເກີດກັບຕົນ ພາກັນແຕກຕື່ນເຂົ້າໄປໃນເມືອງ ໄປກາບທູນພະລາຊາໃຫ້ໄປປາບໂຈນ. ຍາມນັ້ນນາງພາມະນີ ມັນຕານີ ຜູ້ເປັນແມ່ຮູ້ຂ່າວວ່າພະລາຊາຊິໄປຂ້າລູກຂອງຕົນຈັ່ງຊັ້ນ ນາງໄດ້ຟ້າວແລ່ນອອກຈາກເຮືອນໄປຫາລູກໃນກາງປ່າ. ອັນນີ້ແລ້ວ ຫົວອົກຂອງພໍ່ຂອງແມ່ ພີ່ນ້ອງເອີຍ. ນາງແລ່ນໄປຫາລູກໃນກາງປ່າ ເພື່ອຊິບອກໃຫ້ລູກໜີຍ້ອນຄວາມຫ່ວງລູກໃນຕອນນັ້ນ. ເຊິ່ງໃນຄາວນັ້ນ ອົງຄຸລິມານຂ້າຄົນຫຼາຍ ສະຕິປັ່ນເປື້ອນ ເຊິ່ງຕອນນັ້ນລວມແລ້ວນັບຮອດນິ້ວມືໄວ້ 199 ຍັງມີເງິນບໍ່ພັນ. ອົງຄຸລິມານໄປຫາຄົນໃນໃສທີ່ກໍບໍ່ພໍ ໄດ້ຢືນດັກລໍຄົນຜ່ານໄປຜ່ານມາ ໂທລະສັບເນາະ ແຈ້ງເຕືອນມາເນາະ ມີປັດໄຈ 1,000 ບາດ ແລ້ວກໍມີທອງແດງເນາະ ລຸງທອງໃສ ຂອງລຸງທອງໃສ ປະເທດໄທ ມີປັດໄຈຮ່ວມອະນຸໂມທະນາເນາະ 500 ບາດເນາະ ໃນບ້ານເຮົານີ້ກໍ ຄູອາຈານເນາະ ບ້ານເຮົາ ຄູປະທຸມມາ ພ້ອມດ້ວຍຄອບຄົວ ມີນ້ຳໜຶ່ງແພັກ ແລ້ວກໍມີເຂົ້າສານເນາະ ມີປັດໄຈ 100,000 ກີບນີ້ ກໍຂໍ ມື້ນີ້ແມ່ອອກແມ່ມີເນາະ ມີປັດໄຈຢູ່ 53 ບໍ່ແມ່ນບໍ່ 53 ພັນເນາະ ມີຂະໜົມໜຶ່ງສົບເນາະ ມີນ້ຳໜຶ່ງແພັກເນາະ. ຂໍໃຫ້ເປັນບຸນເປັນກຸສົນເດີ ໂຍມພໍ່ໂຍມແມ່ເນາະ ເປັນອອກສ່ວນທາງຄູປະທຸມມາ ພ້ອມດ້ວຍຄອບຄົວເນາະ ໂຍມພໍ່ທອງໃສເນາະ ຢູ່ປະເທດໄທ ມີປັດໄຈ 500 ບາດເນາະ ຂໍໃຫ້ເປັນບຸນເປັນກຸສົນເນາະ ບຸນກຸສົນສ່ວນນີ້ຕົກນ້ຳບໍ່ໃຫ້ໄຫຼ ຕົກໄຟບໍ່ໃຫ້ໄໝ້ເນາະ ຂໍເປັນທາດແກ້ວທາດທິບສິບປະການເນາະ ປາດຖະໜາສິ່ງໃດຂໍໃຫ້ສົມດັ່ງມະໂນລົມ ປາກົດເປັນມົງຄົນ ຢ່າທຸກຈົນເງິນໃຊ້ ໄປສະບາຍດີສອຍເປັນຄວາມຮຸ່ງເຮືອງ ປາດຖະໜາຢາກໄດ້ຫຍັງຂໍໃຫ້ໄດ້ດັ່ງສົມໃຈເຈົ້າປາດຖະໜາເດີ ໂຍມພໍ່ໂຍມແມ່ເນາະ ຄູບາອາຈານທີ່ມາຮ່ວມ ນ ຮ່ວມສິນກິນທານໃນມື້ນີ້ເນາະ ກໍຂໍໃຫ້ເປັນເຫດເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງປະສົບຜົນສຳເລັດໃນໜ້າທີ່ວຽກງານ ໃນຄອບໃນຄົວເນາະ ໃນທຸລະກິດການງານ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ທະນະສານສົມບັດ ຕະຫຼອດເຖິງມະກຜົນພະນິບພານ ກໍຄວາມປາດຖະໜາທີ່ດີງາມທັງຫຼາຍທັງປວງຂອງອອກຕົນຍາດໂຍມທີ່ມາຮ່ວມກິນຮ່ວມທານໃນມື້ນີ້ ຈົ່ງປະສົບຜົນສຳເລັດດ້ວຍກັນທຸກທ່ານທຸກຄົນດ້ວຍເທີ້ນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ. ໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທັມມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ມີຍາດນຳບໍ່? ສາທຸ ສາທຸ ອະນຸໂມທະນາເດີ. ຜູ້ມີນ້ຳ ພໍ່ບ້ານເຮົາ ຫຼວງພໍ່ໄຊເນາະ ຫຼວງພໍ່ສົມໄຊ ຢູ່ປະເທດໄທ ມີສັດທາ 500 ບາດເນາະ ມີປັດໄຈ ມີພໍ່ລຸງສຸກເນາະ ສາທຸ ສາທຸເນາະ ລຸງສັກ ລຸງສັກເນາະ ພໍ່ລຸງສັກເນາະ ປະເທດແຄນາດານີ້ ມີປັດໄຈມາຮ່ວມ 1000 ບາດເນາະ ເຂົ້າໃນງານບຸນງານກຸສົນໃນມື້ນີ້ ວ່າຊັ້ນຊະ ກໍຂໍໃຫ້ມີຄວາມສຸກຄວາມຈະເລີນເດີ ທຸກທ່ານທຸກຄົນ ອາຈານປະທຸມມາ ພ້ອມຄອບຄົວ ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ. ໄປລົງໜຶ້ງພໍແຮງເລີຍຕິ ໄປໃສ່ເຂົ້າໜຽວ ຫຸງເອົາແຫຼະ ໄວ້ຕ່າງຫາກ ຍັງເອົາໄປຖອກຄົນກັນ ບໍ່ຂຽນເພິດໃສ່ ເພິດຂຽນໃສ່ຖົງ ໄປລົງໜຶ້ງແຂງເດ້. ຕົ້ນຫຍັງລະຢູ່ ເຂົາເອີ້ນຕົ້ນຫຍັງ? ເປັນຕະຫຼອດແມ່ນບໍ່ດອກ? ບໍ່ແດດອີກແລ້ວມື້ນີ້ກໍໄດ້. ມາແຕ່ວັດລຽບຮ້ອຍພີ່ນ້ອງເອີຍ EP ນີ້ກະໄປທຳບຸນຢູ່ທາງວັດສີບົວບານເດີເນາະ ອະນຸໂມທະນາບຸນນຳກັນເດີ ພໍ່ແມ່ພີ່ນ້ອງ FC ທີ່ຢູ່ພາຍໃນ ຫຼືວ່າຢູ່ທາງຕ່າງປະເທດ. ຄລິບນີ້ກະ ຫຼັງຈາກທີ່ມາແຕ່ທຳບຸນ ກະຊິພາກັນໄປອັນນ່າ ພະທາດໂພນພີ່ນ້ອງເອີຍ ບາດນີ້ນະ ຊິພາທາງອ້າຍທອງໃສເພິ່ນໄປອັນນ່າ ກາບໄຫວ້ອັນນ່າ ພະທາດໂພນກ່ອນເນາະ ເປັນວັດທີ່ສັກສິດເດ້ພີ່ນ້ອງເອີຍເນາະ ວັດຄູ່ບ້ານຄູ່ເມືອງຂອງຊາວແຂວງສະຫວັນນະເຂດ ຫຼືວ່າຂອງຊາວອັນນ່າ ສປປ ລາວນີ້ແຫຼະ ຊາວພີ່ນ້ອງ ສປປ ລາວເຮົານີ້ລະພີ່ນ້ອງເອີຍ. ໂອເຄ ຄລິບນີ້ກໍຊິປະມານນີ້ເດີ ຂໍຂອບບຸນຂອບຄຸນນຳ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ໄວ້ພົບກັນອີກໃນຄລິບຕໍ່ໄປພີ່ນ້ອງເອີຍ ຄລິບນີ້ໄປກ່ອນ ສະບາຍດີ.